ກະທາງອ້າຍເພິ່ນນີ້ກະຕອບມາຢ່າງງົດງາມຢູ່ ພໍ່ແມ່ພີ່ນ້ອງເອີຍ. ກະໄດ້ໂອ້ໄດ້ລົມກັນມາສັກພັກ ພໍ່ແມ່ພີ່ນ້ອງເອີຍເນາະ. ໂດຍເພິ່ນຢູ່ຫຼັກ 35 ພໍ່ແມ່ພີ່ນ້ອງເອີຍ. ຕອນນີ້ພໍ່ນ້ອງໂຄນາກະໄດ້ສຳພາດເພິ່ນແລ້ວເປັນທີ່ຮຽບຮ້ອຍເນາະ. ກະຢາກໃຫ້ທາງ FC ຂອງເຮົາເນາະ ກະຕິດຕາມຮັບຊົມ ຫຼືວ່າໃຫ້ກຳລັງໃຈເພິ່ນແດ່ ພໍ່ແມ່ພີ່ນ້ອງເອີຍ. ເພິ່ນມາຕາມຫາຫຼັກ ພໍ່ແມ່ພີ່ນ້ອງເອີຍ ແຕ່ເປັນຄົນຂີ້ອາຍວ່າຊັ້ນຊະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ໃຫ້ພີ່ນ້ອງໃນຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມເນາະ. ນີ້ກະພໍ່ໂຄນາເປີດຄລິບອອກມາໃນມື້ນີ້ ໃຫ້ພີ່ນ້ອງເອີຍ. ມື້ນີ້ກະມີນັດໝາຍ FC ນັດໝາຍມາ ໃຫ້ພີ່ນ້ອງເອີຍເນາະ. ທາງພໍ່ນ້ອງໂຄນາກະ FC ນີ້ນັດມາທາງຫຼັກ 35 ໃຫ້ພີ່ນ້ອງໃຫ້ມາພົບເຈີເພິ່ນເນາະ. ໂດຍເພິ່ນກະຊິພາໃຫ້ພໍ່ນ້ອງໂຄນານີ້ພາໄປຫາສາວຄົນໜຶ່ງ ໃຫ້ພີ່ນ້ອງເອີຍເນາະ. ຫຼືວ່າເພິ່ນຕິດຕໍ່ມາຢູ່ບ້ານໃດ ເຮົາກະຍັງບໍ່ທັນໄດ້ຮູ້ຈັກ ພໍ່ແມ່ພີ່ນ້ອງ ຕ້ອງລໍເພິ່ນມາຮອດກ່ອນ ພໍ່ແມ່ພີ່ນ້ອງເນາະ. ໂດຍ FC ຄົນນີ້ ພໍ່ແມ່ພີ່ນ້ອງ ກະມາຈາກພາກໃຕ້ເລີຍ ພໍ່ແມ່ພີ່ນ້ອງ ຫຼືວ່າລາວໃຕ້ເຮົາກະຄືຈຳປາສັກ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງອ້າຍເພິ່ນນີ້ກະຕິດຕໍ່ມາກັນຫຼາຍຄັ້ງຫຼາຍຫົນແລ້ວ ຢາກວ່າຢາກມາຫາສາວແຖວຫຼັກ 35 ວ່າຊັ້ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຕອນນີ້ພໍ່ນ້ອງໂຄນາກະໄດ້ນັ່ງຄອຍຢູ່ ພໍ່ແມ່ພີ່ນ້ອງ ນັ່ງລໍອ້າຍ FC ເພິ່ນມາເນາະ. ເພິ່ນບອກວ່າອີກປະມານຊົ່ວໂມງກວ່າໆ ພໍ່ແມ່ພີ່ນ້ອງ ຈະມາເຖິງຫຼັກ 35 ພໍ່ແມ່ພີ່ນ້ອງ ກະຊິໄດ້ຖ່າຍບັນຍາກາດໃຫ້ທັງ FC ຫຼືວ່າຫຼາຍໆທ່ານໄດ້ຕິດຕາມຮັບຊົມເນາະ ວ່າເພິ່ນ ຄວາມຮັກຂອງເພິ່ນເນາະ ວ່າເປັນໃຜ ພໍ່ແມ່ພີ່ນ້ອງ ສາວທີ່ເພິ່ນດັກ ວ່າສາວບ້ານໃດ ພໍ່ແມ່ພີ່ນ້ອງ ເພິ່ນຍັງບໍ່ທັນໄດ້ບອກຢູ່ ພໍ່ແມ່ພີ່ນ້ອງເອີຍ. ເພິ່ນບອກແຕ່ຈຸດວ່າມາຮັບມາຕ້ອນເພິ່ນຢູ່ຫຼັກ 35 ພໍ່ແມ່ພີ່ນ້ອງເອີຍ. ຕອນນີ້ພໍ່ນ້ອງໂຄນາກະນັ່ງຢູ່ຂ້າງປ້ຳນ້ຳມັນເລີຍ ພໍ່ແມ່ພີ່ນ້ອງ ພຸ້ນນະ. ໂອ້ ຢູ່ຕົງຂ້າມກັນກັບປ້ຳນ້ຳມັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຈັ່ງໃດກະຊິໄດ້ນັ່ງລໍນັ່ງຄອຍເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ຖ້າເພິ່ນມາເນາະ. ນີ້ກະພໍ່ນ້ອງໂຄນາກະຫາຈະມາຮອດຈອດເຖິງໄດ້ປະມານຈັກພັກແລ້ວ ພໍ່ແມ່ພີ່ນ້ອງ ປະມານ 10-20 ນາທີນີ້ແຫຼະ ພໍ່ແມ່ພີ່ນ້ອງ ເພິ່ນໄດ້ໂທມາເນາະ. ຕອນນີ້ກະພໍ່ນ້ອງໂຄນາກະຊິໄດ້ລໍຄອຍເພິ່ນ ຫຼືວ່າຫາເດີນທ່ຽວຊົມອື່ນໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ຢ່າລືມກົດໄລກົດແຊ ກົດຕິດຕາມໃຫ້ພໍ່ນ້ອງໂຄນາແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ພໍ່ນ້ອງໂຄນາກະຊິໄດ້ຖ່າຍທຳບັນຍາກາດໃຫ້ທາງ FC ຂອງເຮົາດູເລີຍ ພໍ່ແມ່ພີ່ນ້ອງເອີຍເນາະ. ການເວົ້າການຈາ ການທີ່ພູດໃນຄລິບ ພໍ່ແມ່ພີ່ນ້ອງເອີຍ ທຸກຄົນກະຄືຊິຢາກເຫັນຢາກຮູ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍກະຢ່າລືມຄອຍຕິດຕາມຊົມເດີ ພໍ່ແມ່ພີ່ນ້ອງ FC ລາວມາຈາກຈຳປາສັກ ພໍ່ແມ່ພີ່ນ້ອງເອີຍເນາະ. ມາຈາກລາວໃຕ້ເລີຍ ພໍ່ແມ່ພີ່ນ້ອງ ເພາະວ່າເພິ່ນຕິດຕໍ່ມາຫຼາຍຫົນແລ້ວ ພໍ່ແມ່ພີ່ນ້ອງ ເພິ່ນຢາກມາຫາຈີບສາວຫຼັກ 35 ວ່າຊັ້ນ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນຢາກມາເປັນເຂີຍຫຼັກ 35 ພໍ່ແມ່ພີ່ນ້ອງເອີຍ. ໂດຍ ອັນນີ້ກະພໍ່ນ້ອງໂຄນາກະໄດ້ນັ່ງລໍຄອຍເພິ່ນ ດຽວຈັກພັກເພິ່ນກະມາ ພໍ່ແມ່ພີ່ນ້ອງ. ຈັ່ງໃດກະຢ່າລືມກົດໄລກົດແຊໃຫ້ພໍ່ນ້ອງໂຄນານີ້ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບນີ້ກະພໍ່ນ້ອງໂຄນາກະຊິໄດ້ນັ່ງລໍຄອຍອ້າຍເພິ່ນຕໍ່ ພໍ່ແມ່ພີ່ນ້ອງເອີຍ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ ຄົນຫຼໍ່ເນາະ. ວ່າ ຫາກະມາຮອດບໍ່? ແມ່ນ ກຳລັງມາຮອດ. ກຳລັງມາຮອດ ຮອດຈັກພັກແລ້ວບໍ່? ປະມານ 15 ນາທີ. ປະມານ 15 ນາທີ. ມາແຕ່ໃສນີ້? ມາແຕ່ຈຳປາສັກ. ຈຳປາສັກ ສາລະວັນພຸ້ນລະ. ສາລະວັນ. ຊິໄປທາງໃດບາດນີ້? ໄປສະຫວັນ. ໄປສະຫວັນ. ບໍ່ແມ່ນມາຫາຜູ້ສາວບໍ່? ບໍ່ ມາຫຼິ້ນມາທ່ຽວ ມາຫາ ມາຫຼິ້ນມາທ່ຽວຊື່ໆ. ໂດຍ ມາຫຼິ້ນມາທ່ຽວ. ເປັນຈັ່ງໃດ ມາຮອດແລ້ວ ເຄີຍມາບໍ່ນີ້? ເຄີຍມາບໍ່? ເຄີຍມາຢູ່. ໂອ້ ເຄີຍມາ ມາທ່ຽວນີ້ເນາະ. ແມ່ນ. ຈຸດປະສົງນີ້ຄືມາທ່ຽວຊື່ ໆ. ມາທ່ຽວມາຫຼິ້ນ. ມາທ່ຽວມາຫຼິ້ນ ມາຢາມພວກ ມາຢາມພວກ ມາຢາມພີ່ຢາມນ້ອງກະແມ່ນ ໄປເລື້ອຍໆ ຄືຂາຍໂອ່ງນີ້. ໂດຍ ເປັນຈັ່ງໃດຄອບຄົວ? ຍັງບໍ່ມີ? ບໍ່ມີ ໂສດ. ໂສດ. ແມ່ນ. ໂສດ ກຳລັງຫາຢູ່ເນາະ. ສະແດງວ່າຫົວໃຈຍັງວ່າງອັນນີ້. ວ່າງເນາະ. ວ່າງຕົວເນາະ. ໂອ້ ໂດຍ ຊ່າງວ່າ ໂອ້ຍ ວ່າງກໍຄືອັນຂຶງຂັງໃຈເຮົາແທ້ ສະວ່າງໄດ້ເນາະ ນັ່ງພັກເພິ່ນກໍໄດ້. ໂອ້ ພ້າວບໍ່ ຍັງໄງຈັ່ງໃດ? ພ້າວຕົວະ ພ້າວ ພ້າວເມືອ ແມ່ນ ພ້າວເມືອ ພ້າວໄປຫາເລາະ. ເປັນໄງ ດຳໄຮ່ດຳນາ ໄດ້ເຮັດນາຢູ່ບໍ່? ເຮັດນາ ນາກໍຍັງທັນໄດ້ດຳດອກ. ເອີ ບໍ່ທັນໄດ້ດຳ ຍັງ ຜູ້ດຳກໍດຳ ຜູ້ຍັງກໍຍັງ. ໂດຍ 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 ໂດຍ. ເອົ້າ ມາທ່ຽວນີ້ຄິດວ່າມາຫາຄົນຮັກປະມານນີ້ນະ ນຶກວ່ານັດຄົນຮັກໄວ້ປະມານນີ້ນະ ບໍ່ແມ່ນເນາະ? ບໍ່. ເອີ ມີຢູ່ໃນໃຈຢູ່ດອກ. ບໍ່ມີນະ ບໍ່ມີ ບໍ່ມີ ໂສດ. ເປັນຈັ່ງໃດ ຄິດຢາກມີຢູ່ບໍ່? ກໍຄິດນັ້ນແຫຼະ ມັນຫາກບໍ່ມີ ເຫັນໄໝ? ແຕ່ໜ້າກ່ອນນີ້ເຄີຍມີມາແລ້ວບໍ່? ມີມາແລ້ວ. ອໍ ເຄີຍມີແລ້ວ. ມີລູກຈັກຄົນນະ? ມີລູກສອງຄົນ. ມີລູກສອງຄົນ. ເລີກກັນບັດນີ້? ເລີກກັນແລ້ວ. ເປັນຈັ່ງໃດ ເຈົ້າຫຼາຍໃຈ ຫຼືວ່າເຂົາຫຼາຍໃຈ? ບໍ່ຮູ້ແຫຼະ ບໍ່ຮູ້ຄືກັນ ມັນດົນມານານແລ້ວ. ໂອ້ ມັນດົນມານານແລ້ວເນາະ. ໂດຍ ໂດຍ ອ່ະ ໂອເຄ ອ້າຍ ກໍຊິບໍ່ລົບກວນເວລາເນາະ ກໍຊິ ໂດຍ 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 ຂໍໃຫ້ໂຊກດີ ຂໍໃຫ້ສົມຫວັງໃນຄວາມຮັກເນາະ. ໂດຍ ເຈົ້າ ເຈົ້າ ສະບາຍດີ. ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ໂອ້ລົມກັບ FC ເພິ່ນ ຫຼືວ່າໂອ້ລົມ ຫຼືວ່າຄຸຍກັນກັບເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະທາງອ້າຍເພິ່ນນີ້ກະຕອບມາຢ່າງງົດງາມຢູ່ ພໍ່ແມ່ພີ່ນ້ອງເອີຍ. ກະໄດ້ໂອ້ໄດ້ລົມກັນມາສັກພັກ ພໍ່ແມ່ພີ່ນ້ອງເອີຍເນາະ. ໂດຍເພິ່ນຢູ່ຫຼັກ 35 ພໍ່ແມ່ພີ່ນ້ອງເອີຍ. ຕອນນີ້ພໍ່ນ້ອງໂກນາກະໄດ້ສຳພາດເພິ່ນແລ້ວເປັນທີ່ຮຽບຮ້ອຍເນາະ. ກະຢາກໃຫ້ທາງ FC ຂອງເຮົາເນາະ ກະຕິດຕາມຮັບຊົມ ຫຼືວ່າໃຫ້ກຳລັງໃຈເພິ່ນແດ່ ພໍ່ແມ່ພີ່ນ້ອງເອີຍ. ເພິ່ນມາຕາມຫາລັກ ພໍ່ແມ່ພີ່ນ້ອງເອີຍ ແຕ່ເປັນຄົນຂີ້ອາຍວ່າຊັ້ນຊະເນາະ. ໂດຍທາງເພິ່ນນີ້ກະເປັນຄົນຂີ້ອາຍ ບໍ່ກ້າສະແດງອອກ ຫຼືວ່າບໍ່ກ້າເວົ້າ ພໍ່ແມ່ພີ່ນ້ອງເອີຍ. ກະອັນນີ້ເພິ່ນກະເວົ້າບໍ່ຫຼາຍ ພໍ່ແມ່ພີ່ນ້ອງເອີຍ ເວົ້າໜ້ອຍໆເນາະ. ທາງອ້າຍເພິ່ນນີ້ກະໂອ້ລົມນະ ກະພູດຈາດີ ພໍ່ແມ່ພີ່ນ້ອງເອີຍ ແຕ່ວ່າເພິ່ນເປັນຄົນຂີ້ອາຍນ້ອຍໆ ພໍ່ແມ່ພີ່ນ້ອງເອີຍ. ເພິ່ນເປັນ FC ລາວເຮົານີ້ແຫຼະ ພໍ່ແມ່ພີ່ນ້ອງເອີຍ ມາຈາກຈຳປາສັກ ພໍ່ແມ່ພີ່ນ້ອງ ຫຼືວ່າບ້ານເພິ່ນ ເມືອງເພິ່ນຢູ່ຈຳປາສັກເນາະ. ເພາະວ່າອ້າຍເພິ່ນນີ້ກໍເຄີຍມາຢູ່ ພໍ່ແມ່ພີ່ນ້ອງເອີຍ ຫຼັງຈາກໜ້ານີ້ເນາະ ເພິ່ນກໍເຄີຍມາທ່ຽວຕໍ່ເພິ່ນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍພໍ່ນ້ອງໂກນາກໍໄດ້ຖ່າຍທຳບັນຍາກາດເພິ່ນແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ຖ່າຍຢູ່ຫ້ອງພັກຫຼັກ 35 ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ແຕ່ເພິ່ນຍັງບໍ່ທັນໄດ້ຢູ່ຫ້ອງພັກດອກ ພໍ່ແມ່ພີ່ນ້ອງ ຢູ່ແຄມຫ້ອງຊື່ໆເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ຈັ່ງໃດກໍຂໍຂອບບຸນຂອບຄຸນ ຂໍຂອບມຸກຂອບໃຈທາງ FC ແດ່ເດີ ທີ່ຕິດຕາມຊົມຊ່ອງພໍ່ນ້ອງໂກນາມາຕະຫຼອດເນາະ. ກໍສຳລັບຄລິບນີ້ ພໍ່ໂກນາກໍຊິໄດ້ລ່ຳລາ FC ເບິດສູ່ຄູ່ສູ່ຄົນເນາະ. ກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ກໍຂໍໃຫ້ໜ້າທີ່ການງານຂອງ FC ຂອງເຮົາເນາະ ລາບລື່ນ ກໍຂໍໃຫ້ມີຄວາມສຸກກັບຄອບຄົວ ພໍ່ແມ່ພີ່ນ້ອງເອີຍ ຫຼືວ່າຄົນທີ່ຍັງບໍ່ມີຄອບຄົວ ກໍຂໍໃຫ້ມີຄວາມສຸກໃນຄວາມຮັກຕໍ່ໆໄປ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ພໍ່ໂກນາກໍຊິຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຄ່ອຍເຈີກັນໃນຄລິບໜ້າເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ກ່າວຄຳວ່າສະບາຍດີ ສະບາຍດີ.